ສານປະຊາຊົນສູງສຸດ ສະເໜີຮ່າງກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ. ໃນວັນທີ 16 ມິຖຸນາ 2025, ທ່ານນາງ ວຽງທອງ ສີພະນອນ ປະທານສານປະຊາຊົນສູງສຸດ ໄດ້ສະເໜີຮ່າງກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ໃນນັ້ນ ໄດ້ຍົກໃຫ້ເຫັນເຫດຜົນ ແລະ ຄວາມຈຳເປັນໃນການປັບປຸງ. ເຫດຜົນ ແລະ ຄວາມຈຳເປັນ. ໜຶ່ງ ເຫດຜົນໃນການປັບປຸງ. ໃນປີ 2018 ຄະນະບໍລິຫານງານສູນກາງພັກໄດ້ອອກມະຕິສະບັບເລກທີ 037 ຄບສພ ລົງວັນທີ 18 ມິຖຸນາ 2018 ວ່າດ້ວຍການຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ແລະ ກົມການເມືອງສູນກາງພັກໄດ້ອອກມະຕິສະບັບເລກທີ 112 ກມສພ ລົງວັນທີ 2 ມິຖຸນາ 2020 ວ່າດ້ວຍການຍົກສູງຄຸນນະພາບການດຳເນີນຄະດີຕາມຂະບວນຍຸຕິທຳ. ສານປະຊາຊົນສູງສຸດໄດ້ກຳນົດແຜນພັດທະນາລະບົບສານ 5 ປີ ຄັ້ງທີ 4 ແຕ່ປີ 2021-2025 ໂດຍໄດ້ກຳນົດແຜນງານໂຄງການໃນການຄຸ້ມຄອງ ແລະ ການເຄື່ອນໄຫວການປະຕິບັດໜ້າທີ່ຂອງຜູ້ພິພາກສາໃຫ້ມີຄວາມໂປ່ງໃສໃນທຸກຂັ້ນຕອນຂອງການດຳເນີນຄະດີ ແລະ ຮັບປະກັນໃຫ້ການຕັດສິນຄະດີຖືກຕ້ອງຕາມກົດໝາຍ ແລະ ຄວາມຈິງໄປຄຽງຄູ່ກັນ. ທັງຮັບປະກັນການຄຸ້ມຄອງມະຫາພາກຂອງສານປະຊາຊົນສູງສຸດຕໍ່ສານປະຊາຊົນທ້ອງຖິ່ນ ແລະ ສານທະຫານຢ່າງມີປະສິດທິຜົນ, ປະສິດທິພາບ, ໂດຍສະເພາະແມ່ນການແຕ່ງຕັ້ງ, ຍົກຍ້າຍ, ປົດຕຳແໜ່ງ ຫຼື ສັບປ່ຽນບ່ອນປະຈຳການ ແລະ ຕິດຕາມກວດກາການປະຕິບັດໜ້າທີ່ຂອງສານປະຊາຊົນໃຫ້ວ່ອງໄວ ແລະ ທັນຕາມສະພາບຕົວຈິງ. ການຄຸ້ມຄອງສຳນວນຄະດີຂອງສານສຳຄັນ ບໍ່ທັນມີກົນໄກຊັດເຈນ, ເຮັດໃຫ້ການຄຸ້ມຄອງກວດກາການຕັດສິນຂອງສານບໍ່ສາມາດຮູ້ໄດ້ຂັ້ນຕອນການສິ້ນສຸດການດຳເນີນຄະດີຕາມຂະບວນຍຸຕິທຳ. ສະນັ້ນ, ຈຶ່ງຕ້ອງໄດ້ກຳນົດກົນໄກການຄຸ້ມຄອງບັນຫາດັ່ງກ່າວໃຫ້ລະອຽດ. ສອງ ຄວາມຈຳເປັນໃນການປັບປຸງ. ພາຍຫຼັງທີ່ກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນໄດ້ຮັບຮອງໃນປີ 2022 ແມ່ນໄດ້ມີການນຳໃຊ້ມາໄດ້ 3 ປີແລ້ວ, ຈົນມາຮອດປີ 2024 ສະພາແຫ່ງຊາດໄດ້ຮັບຮອງກົດໝາຍວ່າດ້ວຍການດຳເນີນຄະດີແພ່ງສະບັບປັບປຸງ ແລະ ໃນຕົ້ນປີ 2025 ກໍໄດ້ປະກາດໃຊ້ລັດຖະທຳມະນູນສະບັບປັບປຸງ. ພ້ອມດຽວກັນນັ້ນ, ອີງໃສ່ສະພາບການຈັດຕັ້ງປະຕິບັດແຜນພັດທະນາລະບົບສານ 5 ປີ ຄັ້ງທີ 4 ແຕ່ 2021 ຫາ 2025 ແລະ ແຜນການເຄື່ອນໄຫວວຽກງານຮອບດ້ານຂອງສານປະຊາຊົນໃນຕໍ່ໜ້າ, ຈຶ່ງມີຄວາມຈຳເປັນໃນການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ. ເນື່ອງຈາກວ່າ ອັນທີໜຶ່ງ ອີງໃສ່ສະພາບຄວາມຫຍຸ້ງຍາກໃນການຈັດຕັ້ງປະຕິບັດ ແລະ ການນຳໃຊ້ກົດໝາຍໃນຕົວຈິງ ແມ່ນບໍ່ສອດຄ່ອງກັບລັດຖະທຳມະນູນ ແລະ ກົດໝາຍວ່າດ້ວຍການດຳເນີນຄະດີແພ່ງສະບັບທີ່ໄດ້ປັບປຸງໃໝ່. ສອງ ການແຕ່ງຕັ້ງຍົກຍ້າຍ ຫຼື ປົດຕຳແໜ່ງຂອງພະນັກງານສານປະຊາຊົນຍັງມີກົນໄກບໍ່ລະອຽດຈະແຈ້ງ, ມີບາງອັນຊ້ຳຊ້ອນ, ເຮັດໃຫ້ມີປາກົດການແກ້ໄຂບຸກຄະລາກອນມີຄວາມແກ່ຍາວຊັກຊ້າ. ສາມ ການຄຸ້ມຄອງ ແລະ ການຕິດຕາມກວດກາການປະຕິບັດໜ້າທີ່ ແລະ ການປະພຶດຂອງພະນັກງານຕຸລາການ ແລະ ຜ່ານຫຼາຍຂັ້ນຕອນໂດຍບໍ່ສົມເຫດສົມຜົນ. ໃນປີ 2018 ຄະນະບໍລິຫານງານສູນກາງພັກໄດ້ອອກມະຕິສະບັບເລກທີ 037/ຄບສພ ລົງວັນທີ 18 ມິຖຸນາ 2018 ວ່າດ້ວຍການຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ແລະ ກົມການເມືອງສູນກາງພັກໄດ້ອອກມະຕິສະບັບເລກທີ 112/ກມສພ ລົງວັນທີ 2 ມິຖຸນາ 2020 ວ່າດ້ວຍການຍົກສູງຄຸນນະພາບການດຳເນີນຄະດີຕາມຂະບວນຍຸຕິທຳ. ສານປະຊາຊົນສູງສຸດໄດ້ກຳນົດແຜນພັດທະນາລະບົບສານປະຊາຊົນ 5 ປີ ຄັ້ງທີ 4 ໂດຍໄດ້ກຳນົດແຜນງານ, ໂຄງການໃນການຄຸ້ມຄອງ ແລະ ການເຄື່ອນໄຫວການປະຕິບັດໜ້າທີ່ຂອງຜູ້ພິພາກສາໃຫ້ມີຄວາມໂປ່ງໃສໃນທຸກຂັ້ນຕອນຂອງການດຳເນີນຄະດີ ແລະ ຮັບປະກັນໃຫ້ການຕັດສິນຄະດີຖືກຕ້ອງຕາມກົດໝາຍ ແລະ ຄວາມເປັນຈິງໄປຄຽງຄູ່ກັນ, ຮັບປະກັນການຄຸ້ມຄອງມະຫາພາກຂອງສານປະຊາຊົນສູງສຸດຕໍ່ສານປະຊາຊົນທ້ອງຖິ່ນ ແລະ ສານທະຫານຢ່າງມີປະສິດທິພາບ, ໂດຍສະເພາະການແຕ່ງຕັ້ງ, ຍົກຍ້າຍ, ປົດຕຳແໜ່ງ ແລະ ການຕິດຕາມກວດກາ ການປະຕິບັດໜ້າທີ່ຂອງສານປະຊາຊົນໃຫ້ມີຄວາມວ່ອງໄວ ແລະ ທັນສະພາບການຄວາມເປັນຈິງ, ການຄຸ້ມຄອງສຳນວນຄະດີຂອງສານສາມຂັ້ນບໍ່ທັນມີກົນໄກຊັດເຈນ, ເຮັດໃຫ້ການຄຸ້ມຄອງກວດກາການຕັດສິນຂອງສານບໍ່ສາມາດຮູ້ໄດ້ຂັ້ນຕອນການສິ້ນສຸດການດຳເນີນຄະດີຕາມຂະບວນຍຸຕິທຳ. ສະນັ້ນ, ຈຶ່ງຕ້ອງໄດ້ກຳນົດກົນໄກຄຸ້ມຄອງບັນຫາດັ່ງກ່າວໃຫ້ລະອຽດ. ສ່ວນຄວາມຈຳເປັນໃນການປັບປຸງ, ພາຍຫຼັງທີ່ກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນໄດ້ຮັບຮອງໃນປີ 2022 ແມ່ນໄດ້ມີການນຳໃຊ້ມາເປັນເວລາ 3 ປີ, ຈົນມາຮອດປີ 2024 ສະພາແຫ່ງຊາດໄດ້ຮັບຮອງເອົາກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງ ແລະ ໃນຕົ້ນປີ 2025 ກໍໄດ້ປະກາດໃຊ້ລັດຖະທຳມະນູນສະບັບປັບປຸງ. ພ້ອມດຽວກັນນັ້ນ, ອີງໃສ່ສະພາບການຈັດຕັ້ງປະຕິບັດແຜນພັດທະນາລະບົບສານປະຊາຊົນ 5 ປີ ຄັ້ງທີ 4 ແລະ ແຜນການເຄື່ອນໄຫວວຽກງານຮອບດ້ານຂອງສານປະຊາຊົນ, ເຊິ່ງມີຄວາມຈຳເປັນໃນການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນໃຫ້ມີຄວາມສອດຄ່ອງ ແລະ ກົມກ່ຽວກັນ. ການແຕ່ງຕັ້ງ, ຍົກຍ້າຍ ຫຼື ປົດຕຳແໜ່ງຂອງພະນັກງານສານປະຊາຊົນ ຍັງມີກົນໄກທີ່ບໍ່ລະອຽດຈະແຈ້ງ, ມີບາງອັນຊັບຊ້ອນ, ເຮັດໃຫ້ມີປາກົດການແກ້ໄຂບຸກຄະລາກອນມີຄວາມຊັກຊ້າ, ແກ່ຍາວ, ການຄຸ້ມຄອງ, ການຕິດຕາມກວດກາ, ການປະຕິບັດໜ້າທີ່ ແລະ ການປະພຶດຂອງພະນັກງານສານປະຊາຊົນຍັງບໍ່ທັນຮັດກຸມ ແລະ ຜ່ານຫຼາຍຂັ້ນຕອນໂດຍບໍ່ສົມເຫດສົມຜົນ.